ສະບາຍດີທຸກຄົນ, ມື້ນີ້ຈອຍກະຊິມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງມື້ນີ້ຈອຍກະເອົາໜໍ່ໄມ້ມາເຮັດແນວກິນໃຫ້ທຸກຄົນເບິ່ງ ເພາະວ່າມີຫຼາຍໆຄົນຖາມຈອຍວ່າ ໜໍ່ໄມ້ແຕ່ລະເທື່ອທີ່ຈອຍໄປຫາມາ ຈອຍໄດ້ມາ ຈອຍມາເຮັດຫຍັງກິນ ເຮັດແນວກິນໃຫ້ເບິ່ງແດ່ ຢາກເຫັນການເຮັດແນວກິນຂອງເຈົ້າວ່າເຮັດອີ່ຫຍັງແດ່. ຊຶ່ງມື້ນີ້ຈອຍກະຄືມາເຮັດແນວກິນໃຫ້ເບິ່ງຕາມຫຼາຍໆຄົນຢາກເຫັນ ຕາມທີ່ຫຼາຍໆຄົນຂໍມາໃຫ້ທຸກຄົນເບິ່ງລະເດີ. ຊຶ່ງໄດ້ໜໍ່ໄມ້ມາຢ່າງແລກເລີຍ ຈອຍກະຕ້ອງປອກແບບນີ້ເລີຍທຸກຄົນ ເພາະວ່າຕ້ອງປອກອອກກາບມັນກ່ອນ. ໜໍ່ໄມ້ທີ່ໄປຫາຊ່ວງນີ້ກະຊິເປັນໜໍ່ໄມ້ລະດູຝົນເດີ ຢ່າງເຊັ່ນຄືໜໍ່ໄມ້ນີ້ຈະເປັນໜໍ່ໄມ້ຮົກ ໜໍ່ໄມ້ນີ້ຄືເປັນໜໍ່ໄມ້ຮົກເດີ ໜໍ່ໄມ້ລະດູຝົນ. ເຮົາໄປຫາມາກະຄືມາຢ່າງແລກກະຄືຕ້ອງປອກຈັ່ງຊີ້ເລີຍທຸກຄົນ. ເຮົາກະປອກດວງນີ້ໄປດວງໜ້າ ປອກດວງໜ້າໄປດວງເນີເລື້ອຍໆແບບນີ້ແຫຼະ ປອກຈົນກວ່າມັນຊິແລ້ວ. ຄັນບໍ່ແລ້ວກະປອກໃຫ້ມັນແລ້ວ ເພາະວ່າເຮົາຊິຕົ້ມເດີ. ຢ່າງແລກເລີຍເຮົາກະຕ້ອງເອົາປອກມາແລ້ວກະຊິໄປຕົ້ມແບບນີ້ເລີຍທຸກຄົນ. ອັນນີ້ຄືຈະເປັນໜໍ່ໄມ້ລະດູຝົນ ຄືໜໍ່ໄມ້ຮົກເດີ. ເນາະ ຫຼັງຈາກປອກມາແລ້ວ ແລ້ວຕໍ່ມາຈອຍກະຖອກເອົາໃສ່ນ້ຳລ້າງເລີຍທຸກຄົນ. ເຮົາກະຊິລ້າງນ້ຳກ່ອນ ເພາະວ່າລ້າງແລ້ວ ແລ້ວຈັ່ງຊິຝານ. ຄັນຝານແລ້ວເຮົາມາລ້າງມັນກະລຳບາກ ມັນແບບວ່າເຮົາຝານມັນໝຸ່ນແລ້ວມາລ້າງມັນມັກຫຼອດອອກຈາກສາມ. ເຮົາກະຄືລ້າງກ່ອນ ລ້າງແລ້ວເຮົາຈັ່ງມາຝານບາດດຽວເລີຍ. ຫຼັງຈາກລ້າງແລ້ວ ແລ້ວຕໍ່ມາກະຄືຝານໃຫ້ເປັນເສັ້ນ ໃຫ້ເປັນເຍື່ອນ້ອຍໆ ເພາະວ່າຈະໄປຕົ້ມໃຫ້ທຸກຄົນ ຕົ້ມໃຫ້ມັນຈືດ. ຢ່າງແລກເລີຍຫາມາໄດ້ກະແບບນີ້ແຫຼະ ໜໍ່ໄມ້. ອັນນີ້ຈະເປັນໜໍ່ໄມ້ຮົກເດີ. ໜໍ່ໄມ້ນີ້ຄືຄັນເຮົາໄປເຮັດໜໍ່ໄມ້ດອງ ດອງກິນກະໄດ້ຄືກັນ, ແຕ່ຖ້າເປັນໜໍ່ໄມ້ລະດູແລ້ງ ຢ່າງເຊັ່ນໜໍ່ໄມ້ກຸດ ໜໍ່ໄມ້ຂົມຫັ້ນ ເຮົາໄປເຮັດໜໍ່ໄມ້ດອງກິນບໍ່ໄດ້ເດີ ເອົາໄວ້ກິນດົນໆບໍ່ໄດ້. ແຕ່ໜໍ່ໄມ້ລະດູຝົນນີ້ເອົາໄວ້ກິນດົນໆກະໄດ້ຄືກັນ. ຖ້າເປັນໜໍ່ໄມ້ລະດູແລ້ງ ຄືທາງຈອຍເຄີຍຫາໜໍ່ໄມ້ຂົມ ມັນຈະເອົາໄວ້ກິນດົນໆບໍ່ໄດ້. ແຕ່ວ່າໜໍ່ໄມ້ຊະນິດນີ້ເອົາໄວ້ກິນດົນໄດ້ຢູ່. ຫຼັງຈາກຝານໜໍ່ມາແລ້ວ ແລ້ວຕໍ່ມາກະກຽມຊິຕົ້ມທຸກຄົນ ກະເອົານ້ຳໃສ່ໝໍ້ເລີຍ ເອົານ້ຳໃສ່ໝໍ້ ແລ້ວກະເອົາໜໍ່ໃສ່ເຂົ້າໄປ ແລ້ວກະຕໍ່ມາແບບສຸດທ້າຍເຮົາກະຄືກຽມຊິດັງໄຟ ດັງໄຟລະດັງໄຟຊິຕົ້ມໜໍ່ແມ່ທຸກຄົນ. ກະຕ້ອງດັງໄຟກ່ອນ ຫຼັງຈາກເຮົາຝານໜໍ່ອີ່ຫຍັງມາໝົດແລ້ວກະດັງໄຟເລີຍ ເພາະວ່າດັງໄຟແລ້ວ ແລ້ວກະກຽມຕົ້ມ. ເຮົາກະດັງໄຟເຂົ້າໄປແບບນີ້ເລີຍທຸກຄົນ. ເຕົາໄຟບ້ານເຮົາກະໃສ່ຈັ່ງຊີ້ເດີ. ຫຼັງຈາກເຮົາຕົ້ມໜໍ່ ສິ່ງທີ່ເຮົາໃສ່ໜໍ່ກະຊິມີຫົວຂ່າອ່ອນ ແລ້ວກະຊິໃສ່ແປ້ງນົວທຸກຄົນ ເພື່ອວ່າໃຫ້ມັນຈືດໄວ. ຫຼັງຈາກນັ້ນເຮົາກະພະຍາຍາມເຝົ້າໄປແບບນີ້ແຫຼະ ແລ້ວກະຄືວ່າເຝົ້າໄປເຝົ້າມາກະຄືວ່າມີແຕ່ຍຸງວ່າທຸກຄົນ. ຊ່ວງນີ້ເລີ່ມເຂົ້າໜ້າຝົນແລ້ວ ເລີ່ມມີແຕ່ຍຸງແລ້ວເດີ ຢູ່ບ້ານຈອຍ ຢູ່ບ້ານທຸກຄົນມີຫຼືບໍ່ຕົວຍຸງ? ແຕ່ເຖິງວ່າຈະມີຕົວຍຸງຫຼາຍສ່ຳໃດກະຢ່າເຖາະ ເພາະວ່າເຮົາມີອຸປະກອນ ຫຼືວ່າມີທູບອໍແກນິກ ທູບໄລ່ຍຸງ ເພາະວ່າເປັນທູບສະໝຸນໄພອໍແກນິກ ທູບໄລ່ຍຸງເດີທຸກຄົນ. ອັນນີ້ ຊຶ່ງນີ້ຈອຍກະຄືຕ້ອງໃສ່ທູບໄລ່ຍຸງມາ ຕົວຊ່ວຍກະຄືໄລ່ຕົວຍຸງ. ແຕ່ແກະອອກມາຈາກທູບໄລ່ຍຸງນີ້ກະຄືຈະມີກັບຂີດນຳເລີຍເດີທຸກຄົນ. ຊຶ່ງອັນນີ້ກະຊິແມ່ນທູບສະໝຸນໄພອໍແກນິກເດີທຸກຄົນ ຈະບໍ່ມີອັນຕະລາຍຕໍ່ຄົນ ແລ້ວກະສັດ ແລ້ວກະເດັກນ້ອຍນຳ ແລ້ວກະມີ ອຢ ຮັບຮອງ ວັນຜະລິດ ວັນໝົດອາຍຸນຳ. ວິທີໃສ່ ເຮົາຈະຈູດໃສ່ທາງນອກເຮືອນ ຫຼືວ່າທາງໃນເຮືອນກະໄດ້ຄືກັນ ເພາະວ່າຈະໄປຈູດໃຫ້ຕົວສັດ ໃຫ້ຕົວງົວຕົວຄວາຍ ຫຼືວ່າໃຫ້ຄົນເຮົານີ້ກະໄດ້ຄືກັນ ເພາະວ່າມັນຈະເປັນທູບໄລ່ຍຸງເດີທຸກຄົນ ຈະເປັນທູບທີ່ເຮົາໃສ່ແລ້ວຕົວຍຸງຕົວຫີນຈະຢູ່ບໍ່ໄດ້ ເພາະວ່າມັນກິ່ນມັນກະຄືໂອເຄເລີຍທຸກຄົນ ເຮັດໃຫ້ແບບຕົວຫີນຕົວຍຸງຢູ່ນຳບໍ່ໄດ້ເລີຍ ກະສະບາຍ. ຊຶ່ງທູບສະໝຸນໄພອໍແກນິກນີ້ ທາງບໍລິສັດເພິ່ນກະຊິມີຂາຍທັງໄທ ແລະ ລາວນຳເດີທຸກຄົນ ຈະມີຂາຍຕາມຮ້ານຄ້າຍ່ອຍ ຮ້ານຄ້າໃຫຍ່ເລີຍ. ສຳລັບຜູ້ໃດທີ່ສົນໃຈຢາກໄດ້ ກະສາມາດທັກຫາທາງເຟສບຸກເພຈ ທູບໄລ່ຍຸງອໍແກນິກໂຕນີ້ໄດ້ເລີຍເດີທຸກຄົນ ທັກມາຫາທາງເພຈນີ້ໄດ້ເລີຍ. ຫຼັງຈາກຈູດທູບໄລ່ຍຸງອໍແກນິກແລ້ວ ແລ້ວຕໍ່ມາເຮົາກະກຽມເບິ່ງແຕ່ງກິນຕໍ່ເລີຍທຸກຄົນ ຈະເປັນການຕົ້ມໜໍ່ໄມ້ຂອງເຮົາຄືເກົ່າ. ຊຶ່ງຕົ້ມໜໍ່ໄມ້ໄປດົນສັກພັກໜຶ່ງແລ້ວ ກະລອງປືດເບິ່ງວ່າ ຊີມເບິ່ງວ່າມັນຈືດ ຫຼືວ່າຍັງບໍ່ຈືດ. ຄັນວ່າຈືດແລ້ວ ເຮົາກະຊິປົງກຽມເອົາເຮັດແນວກິນຕໍ່ເລີຍ. ແຕ່ວ່າຊີມເບິ່ງມັນກະຄືຈືດແລ້ວທຸກຄົນ ເພາະວ່າຄັນເຮົາຕົ້ມໜໍ່ໄມ້ຢາກໃຫ້ຈືດໄວ ສຳລັບວິທີຂອງບ້ານຈອຍເຂົາກະຊິຕົ້ມແລ້ວເຂົາກະຄືຈະເອົາແປ້ງນົວໃສ່ນຳທຸກຄົນ ຈະບໍ່ຕ້ອງໃສ່ເກືອເດີ. ຄັນຢາກໃຫ້ມັນຈືດໄວກະຕ້ອງເອົາແປ້ງນົວໃສ່ ແລ້ວກະເອົາຂ່າໃສ່ແບບທີ່ຈອຍຕົ້ມເລີຍ. ຫຼັງຈາກນັ້ນແລ້ວເຮົາກະເອົານ້ຳແບບຖອກອອກທຸກຄົນເນາະ. ເຮົາເຮັດແນວກິນມື້ນີ້ ຊຶ່ງເຮັດແນວກິນມື້ນີ້ຈອຍກະເຮັດງ່າຍໆ ຕົ້ມໜໍ່ ແລ້ວຕໍ່ມາກະກຽມຫອຍບັກເອືອດຈີ່ ກຽມເຮັດກັບແຈ່ວກະພໍໜໍ່ໄມ້ມື້ນີ້ ເພາະວ່າທີແລກຈອຍວ່າຊິເຮັດແກງ ແຕ່ວ່າເຮັດແກງມັນກະຄືວ່າຊິດົນ ເພາະວ່າຕອນນີ້ກະຫິວເຂົ້າແຮງແລ້ວ ເນື່ອງຈາກວ່າແນວກິນແນວກະເຮັດກິນເຂົ້າສວຍ ຈົນຕອນນີ້ບ່າຍແລ້ວ ເຮັດແນວກິນຫຍັງບໍ່ແລ້ວ ເນື່ອງຈາກວ່າເມົາແຕ່ຖ່າຍຄລິບ. ຫຼັງຈາກໝາກເຜັດເຮົາໄປຈີ່ມາແລ້ວ ແລ້ວຕໍ່ມາກະກຽມຕຳທຸກຄົນ ຊຶ່ງວ່າກັນ ຕຳແຈ່ວຂອງຈອຍກໍຊິໃສ່ເກືອ ໃສ່ແປ້ງນົວ ແລ້ວກໍໃສ່ກະທຽມແບບນີ້ ແລ້ວກໍຕຳໆເຂົ້າໄປເລີຍ. ຫຼັງຈາກຕຳໄປ ຜ່ານໄປດົນສັກພັກໜຶ່ງແລ້ວ ມັນກໍຄືໄດ້ທີ່ແລ້ວທຸກຄົນ ແຫຼກແລ້ວ ກໍກຽມຄວັດເອົາໃສ່ຖ້ວຍແບບນີ້ເລີຍ. ສຳລັບການຕຳແຈ່ວຂອງຈອຍກໍງ່າຍໆແບບນີ້ເລີຍ. ຕໍ່ມາກໍຄືເອົາໜໍ່ໃສ່ຖ້ວຍ ກຽມກິນເຂົ້າຕອນສວຍເລີຍທຸກຄົນ. ວ່າກິນເຂົ້າສວຍຈົນວ່າທ່ຽງ ແບບວ່າກິນເຂົ້າທ່ຽງບໍ່ແມ່ນ ເປັນກິນເຂົ້າຕອນບ່າຍເລີຍ ຈົນ 2 ໂມງແລ້ວຫາກໍໄດ້ກິນເຂົ້າສວຍ ເພາະວ່າເມົາແຕ່ຖ່າຍຄລິບ. ແລ້ວກໍມີຫຼາຍຄົນຖາມວ່າ ພໍ່ຂອງຈອຍໄປໃສ ຄືບໍ່ເຫັນຖ່າຍຄລິບນຳກັນຈັກເທື່ອ. ຊຶ່ງມື້ນີ້ຈອຍກໍຄືຖືໂອກາດ ພໍ່ເຮົາກໍຢູ່ນາ ກໍເລີຍວ່າກິນເຂົ້ານຳດຽວ ກິນເຂົ້າສວຍ. ກໍຄືອັນນີ້ຈະແມ່ນພໍ່ຂອງເຮົາເດີ. ພໍ່ຂອງຈອຍກໍໄດ້ 46 47 48 ປີແລ້ວ. ອັນນີ້ຄືຈະເປັນພໍ່ຂອງຈອຍ. ເບິ່ງໜ້າຕາກໍຊິບໍ່ຄືກັນ ເພາະວ່າຈອຍເກີດມາປາກແຫວ່ງແຕ່ນ້ອຍ. ພໍ່ນີ້ແຫຼະພາໄປຜ່າຕັດຕັ້ງແຕ່ນ້ອຍ ແລ້ວໃຫຍ່ມາກໍຄືເປັນແບບນີ້. ແລ້ວເປັນຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ແລ້ວພົບກັນໃໝ່ຄລິບໜ້າ. ວ່າແລ້ວກໍໄປ ບາຍບາຍ.